ແມ່ນເຮືອນສາວພິມຢູ່ບໍ່ອັນນີ້ເນາະ? ຈື່ຈົນບໍ່ໄດ້ແລ້ວພີ່ນ້ອງເອີຍ. ໂຕ ເນາະ ໂອ້ ແລະ ຫຼັງຈາກນັ້ນກໍໄປເຮັດວຽກເນາະ ໄປເປັນເດັກເສີບໃນຮ້ານອາຫານນັ້ນແຫຼະ. ໂດຍ ໂດຍ ໂດຍ. ແລ້ວບັດນີ້ກໍ ຫຼັງຈາກນັ້ນກໍໄປເຈີອັນຜູ້ທີ່ຄົບກັນນັ້ນແຫຼະ ເພິ່ນກໍເລີຍມາຊ່ອຍຕໍ່ເຕີມເຮືອນ. ອໍ ເຮືອນ ອັນນີ້ກໍບໍ່ແມ່ນວ່າເຮັດເອງ ບໍ່ແມ່ນວ່າຫາເງິນເຮັດເອງ. ໂຕນີ້ນະ ຄືໂຕເກາະ ໂຕຕໍ່ເຕີມອົງນີ້ ແຕ່ວ່າເອົາງ່າຍໆ ຄືທາງເອື້ອຍນີ້ມີຄອບຄົວແລ້ວແມ່ນບໍ່? ແມ່ນ ແມ່ນ. ອໍ ກໍເລີຍ ເພິ່ນກໍເລີຍມາຊ່ອຍ. ອໍ ກໍມີແຕ່ ຜູກແຂນນ້ອຍທຳມະດາກ່ອນເນາະ. ບໍ່ມີເງິນເລີຍ. ແຕ່ເງິນຜູກແຂນນ້ອຍກໍພໍດີໄປໂປະກັບໄສ້ຕິ່ງ. ບໍ່ວ່າກັນໂຕນີ້ພີ່ນ້ອງເນາະ ມີຄອບຄົວເຮົາກໍມາເຮັດມາສ້າງມາຫາຊ່ອຍກັນເນາະ. ໂດຍ. ພີ່ນ້ອງເອີຍ ກະດີແລ້ວທີ່ວ່າມາດູແລແມ່ຊ່ອຍກັນນີ້ແຫຼະເນາະ ເຮົາກໍຜູ້ດຽວແມ່ນບໍ່ແຫຼະເນາະ. ເຮົາກໍຖືວ່າເພິ່ນກໍນັ້ນຢູ່ເດ້ຊະເນາະ ເພິ່ນເຮັດວຽກຫຍັງຊະ? ເພິ່ນເປີດຮ້ານແປງລົດຈັກທຳມະດານີ້ແຫຼະ. ໂອ້ ເພິ່ນມີຮ້ານສ້ອມແປງລົດບໍ່? ໂດຍ. ໂອ້ ແຕ່ວ່າມັນກໍເປັນຮ້ານນ້ອຍໆທີ່ໄປເຊົ່າດິນເຂົາເປີດ. ອໍ ແຕ່ບໍ່ແມ່ນແບບວ່າເປັນດິນຂອງຕົວເອງຫັ້ນນະ. ອໍ ແບບວ່າເຮົາໄປເຊົ່າດິນເພິ່ນ ແລ້ວກໍເຮັດຮ້ານຢູ່ໃນຫັ້ນ. ໂດຍ. ອໍ ຢູ່ໃນຕົວເມືອງບໍ່ ຫຼືວ່າແນວໃດ? ຢູ່ໃນເສັ້ນ A1 ແຫຼະ ຢູ່ໃນແຄມທາງ. ເຈົ້າກໍຈັບກ້ອງແຫຼະ. ພິມເບິ່ງກ່ອນພີ່ນ້ອງເອີຍເນາະ. ເອົາເດີແມ່ເດີ ເງິນຈຳນວນນີ້ເນາະ 2 ລ້ານພີ່ນ້ອງເອີຍ ແລ້ວກະກັບອັນເຂົ້າກະສອບໜຶ່ງທີ່ວ່າແສນຊື້ມາ ກະເປັນເງິນຂອງທາງແມ່ແກ້ວ ພໍ່ສຸກສະຫວັນຄືເກົ່າເດີ ເນາະ 2 ລ້ານ ມອບໃຫ້ທາງສາວພິມ. ໂອ້ ຖືກຢູ່ບໍ່ນໍນີ້ເນາະ ຄົບຮອບຫຼາຍປີບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ ປີປາຍເນາະ ພີ່ນ້ອງຈຳຊື່ໄດ້ບໍ່ນໍ? ຫຶ? ແມ່ນຢູ່ບໍ່ນີ້ເນາະ? ຖືກຢູ່ບໍ່ນໍ? ຂ້ອຍບໍ່ຈັກບໍ່ແຊນເດ້. ຕ້ອງຈອດໄປຝັ່ງນີ້ບໍ່? ຈັກວ່າຫຼົງທາງບໍ່ຈັກບໍ່? ຄືແປກໆວ່ະ. ເຈົ້າຈື່ໄດ້ຢູ່ບໍ່ແຊນ? ຄືເປັນແນວນີ້ເນາະບາດນີ້ ແມ່ນຢູ່ບໍ່ນີ້? ຈອດຕັນທາງ ຄືປ່ຽນແປງໄປແຫຼະ. ເອົາເລີຍ. ແມ່ນບໍ່? ເບິ່ງຢູ່ ຫຼັງນີ້ບໍ່? ຄືຫຼັງໃຫຍ່ກວ່າເກົ່າແລ້ວບາດນີ້. ຈຳຜິດຫຼັງບໍ່ຈັກ. ມີລົດເຂັນຢູ່ເດ້. ແມ່ນບໍ່? ມີແຕ່ລົງເຂົ້າໄປຖາມເພິ່ນເບິ່ງນະ ແມ່ນໆບໍ່ເຮືອນເພິ່ນເນາະ. ພີ່ນ້ອງເອີຍ ດຽວເປີດກ້ອງກ່ອນເນາະ. ພາບໄດ້ແຈ້ງໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ບໍ່? ສະບາຍດີ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ເອົາ ເປີດພາບມາມື້ນີ້ກະທາງບ່າວແສນເຂົ້າມາບ້ານໜອງຜືພີ່ນ້ອງເອີຍເນາະ. ບ້ານໜອງຜື ນະຄອນໄກສອນນີ້ແຫຼະ ແຖວນີ້ພີ່ນ້ອງເອີຍເນາະ. ເປັນນະຄອນໄກສອນພີ່ນ້ອງເອີຍ. ມື້ນີ້ເດີນທາງເຂົ້າມາຫາສາວພິມ ຈຳຊື່ກັນໄດ້ຢູ່ບໍ່ພີ່ນ້ອງເອີຍເນາະ? ສາວພິມທີ່ວ່າລາວຢູ່ກັບແມ່ລາວ ອັນທີ່ວ່າເພິ່ນເປັນປ່ວຍ ເປັນພິການ ກະຊິເວົ້າກັນເນາະ. ແລ້ວກະຊິມາຖາມໄຖ່ທາງແມ່ເພິ່ນພ້ອມອີກເນາະ ວ່າເປັນຈັ່ງໃດອາການຕອນນີ້ເນາະ. ກະບໍ່ໄດ້ມາດົນ ຄົບຮອບ 1 ປີ. ໂອ້ ແມ່ນບໍ່? ຊິເວົ້າ 1 ປີກໍບໍ່ແມ່ນພີ່ນ້ອງເອີຍເນາະ 2 ປີແລ້ວບໍ່ຈັກ ທີ່ບໍ່ໄດ້ເຂົ້າມານີ້ເນາະ. ເຂົ້າມາວັນນີ້ນີ້ ບ່າວແສນວ່າໝັ້ນໃຈຢູ່ເດ້ ໝ່ອງທາງເຂົ້ານີ້ນະ ແຕ່ວ່າມັນປ່ຽນຕົງທີ່ວ່າເຮືອນລາວ ເຮືອນບໍ່ຄືເກົ່າດຽວນີ້ນະ. ໂອ້ ຊິແມ່ນຢູ່ບໍ່ນໍ? ງວຍເຂົ້າຜິດເຮືອນບໍ່ນໍ? ດຽວຊິໄປເບິ່ງກ່ອນເນາະ. ແມ່ນ ໄປຖາມ ລອງຖາມເພິ່ນເບິ່ງກ່ອນ ໄປຖາມເບິ່ງກ່ອນ. ໂອ້ ພີ່ນ້ອງເອີຍເນາະ ລັງເລຢູ່ເດ້ແບບນີ້. ຈອດໄວ້ຮົ່ມນີ້ແຫຼະກ່ອນ. ດຽວໆ ປິດກ່ອນເນາະ. ໂທ້ ພີ່ນ້ອງ ໄປ ລົງໄປເບິ່ງກ່ອນ. ພີ່ນ້ອງເອີຍ ດຽວເຮົາຊິເຂົ້າໄປຖາມໄຖ່ເພິ່ນເບິ່ງກ່ອນເນາະ ແມ່ນເຮືອນສາວພິມຢູ່ບໍ່ອັນນີ້ ຄືບໍ່ຄືເກົ່າແທ້ບາດນີ້ເນາະ ຄືຫຼັງໃຫຍ່ແທ້. ໄມຂ້ອຍເປີດແລ້ວບໍ່? ເປີດແລ້ວ. ໝົດກ່ອນ ດຽວເຮົາຈະເຂົ້າໄປ ຊື້ເຂົ້າມາມື້ນີ້ພີ່ນ້ອງເອີຍ. ແມ່ນເຮືອນສາວພິມຢູ່ບໍ່ອັນນີ້ເນາະ? ຈື່ຈົນບໍ່ໄດ້ແລ້ວພີ່ນ້ອງເອີຍ. ໂຕ ເນາະ ໂອ້ ແຕ່ວ່າກໍຄືຢູ່ພີ່ນ້ອງເອີຍ ຄືບໍ່? ຍັງບໍ່ຄືແຕ່ໂຕນີ້ແຫຼະ. ໂຕ ຂໍອະນຸຍາດເດີ. ໂອ້ ແມ່ນຢູ່ໄດ໋ພີ່ນ້ອງເອີຍ. ຫຼືເຂົ້າທາງນັ້ນ? ຮະ ເຂົ້າທາງໃດ? ເຂົ້າທາງນັ້ນ. ໂດຍ ສະບາຍດີສາວພິມເນາະ. ນຶກວ່າດົງ ທາງເຂົ້າເຮືອນເຈົ້າລະບໍ່ວ່າ ເຂົ້າມາຮອດໂດດ ເອົາເດ້ ມັນແມ່ນຢູ່ບໍ່ອັນນີ້ວະ? ໂດຍ. ຂໍອະນຸຍາດໃສ່ໄມກ່ອນເນາະ. ແຕ່ວ່າກໍແມ່ນຢູ່ແລ້ວແຫຼະພີ່ນ້ອງເອີຍເນາະ ຖືວ່າປ່ຽນແປງໄປຫຼາຍແລ້ວສະບັດນີ້ເນາະ ເຂົ້າມາອີກຮອບນີ້. ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ກະສະບາຍດີຢູ່ ດີຂຶ້ນກວ່າເກົ່າຢູ່. ໂດຍເນາະ. ໂດຍ. ຕ່າງແຕ່ວ່ານີ້ແຫຼະພີ່ນ້ອງ ມາອີກມື້ນີ້ ຄືເຫັນຕໍ່ເຕີມອອກບັດນີ້ເນາະ ເຮືອນຊານ. ໂດຍ. ຖືວ່າປ່ຽນແປງໄປຫຼາຍຢູ່ເດ້ນີ້ເນາະ. ໂດຍ. ຖືວ່າຄົບຮອບຫຼາຍປີເນາະ ທີ່ບໍ່ໄດ້ເຂົ້າມາ ບໍ່ໄດ້ມີທາງໃດເຂົ້າມາເລີຍບໍ່ດຽວນີ້? ບໍ່ມີເລີຍ. ໂອ້. ເພາະວ່າກະຄິດວ່າໄດ້ຮັບຄວາມຊ່ວຍເຫຼືອແລ້ວນະ ກະຖືວ່າເພິ່ນບໍ່ເຂົ້າມາ ກະໃຫ້ເພິ່ນໄປຊ່ອຍຄົນອື່ນໆເດ້. ກະບໍ່ເປັນຫຍັງ ເພາະວ່າເຮົາກະ ໂດຍ ຖືວ່າມີຊີວິດທີ່ດີຂຶ້ນແລ້ວເນາະ. ໂດຍ. ຖືວ່າປ່ຽນແປງໄປຫຼາຍແລ້ວເນາະ. ໂດຍ. ດີໃຈນຳພີ່ນ້ອງເອີຍເນາະ. ໄປ ມີແຕ່ຖາມຂ່າວໆທາງແມ່ເພິ່ນແລ້ວ ເປັນຈັ່ງໃດຕອນນີ້ເນາະ. ໂດຍ. ປ້າ ເຮັດຕໍ່ເຕີມອອກມາອີກບໍ່ບາດນີ້? ໂດຍ. ເຮືອນນີ້ ແຕ່ວ່າຝົນມັນຖືກເດ້ ຝົນມັນພະເຂົ້າໄປ ແລ້ວກໍເລີຍຕໍ່ເຕີມ. ປ້າໂຕ ຖືວ່າໃຫຍ່ເຕີບເດ້ນີ້ເນາະ. ໂດຍ. ເຮັດໂຕຫຼັງເກົ່າເດ້ສະ ສາວພິມ? ໂຕເກົ່າກໍຄືໂຕນີ້. ຫຼັງເກົ່ານີ້ແມ່ນໂຕນີ້ແມ່ນບໍ່? ໂດຍ. ໂຕນີ້ເອົາອອກໃໝ່ໂຕນີ້ນະ. ໂດຍ. ປ້າໂຕ ໂອ້ ໃຫຍ່ເຕີບເດ້ນີ້ເນາະ. ໂຕ ຂໍອະນຸຍາດເດີ ສະບາຍດີແມ່. ສະບາຍດີ. ໂດຍ ໂດຍ ໂດຍ. ຈົນບໍ່ຈື່ເຮືອນແຫຼະເນາະ ຈົນບໍ່ຈື່ເຮືອນແຫຼະ ບໍ່ໄດ້ມາດົນ. ຊ່າງເພິ່ນຍັງມາເຮັດຢູ່ບໍ່? ບໍ່ ອັນຢູ່ ຈົບແລ້ວ. ຮະ? ເຮັດແຕ່ຊ່ຳນີ້ແຫຼະ. ອໍ ໂດຍ. ເຮັດແລ້ວແລ້ວເນາະ. ໂດຍ ແລ້ວແຫຼະ. ໂດຍ ໂດຍ ຂໍອະນຸຍາດເດີເນາະ. ເປັນຈັ່ງໃດເນາະຕອນນີ້? ແມ່ກໍຄືເກົ່າແມ່ນັ້ນແຫຼະ. ອໍ ບໍ່ດີ ອັນບາດແຜນະກະ ຍັງເປັນບາດແຜຄືເກົ່າ. ເປັນບາດແຜຄືເກົ່າ ແມ່ໄປປາດຮອດເຊໂນພຸ້ນ. ອໍ ຍັງເລິກຢູ່ນີ້ ຊິເຮັດແນວໃດ ເມື່ອຍແລ້ວບາດນັ້ນເກົ່າ ອັນນີ້ນະ ບໍ່ດີຈັກເທື່ອ. ແຕ່ວ່າບາດນີ້ຍັງບໍ່ດີເນາະ. ຍັງບໍ່ດີ. ໂດຍ. ກໍຍັງ ແຕ່ວ່າເປັນອັນເຄື່ອງໃຊ້ນີ້ກໍຍັງຄືເກົ່າແມ່ນບໍ່? ຍັງຄືເກົ່າ ໃຊ້ແບບເກົ່າ. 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 ແລ້ວກໍໄປປາດສະຕິ່ງມາເດີມໜຶ່ງນີ້ກໍສະຕິ່ງແຕກເກືອບ. ເອົ້າ ເປັນສະຕິ່ງອີກ. ເປັນສະຕິ່ງ. ອ້າວ ເນາະ ເປັນສະຕິ່ງຊ່ຳເທົ່າແມ່ວ່າ. ໂອ້ ຕັດສະຕິ່ງ. ດີແລ້ວບໍ່ ແຜໂຕນີ້ດີແລ້ວບໍ່? ດີແລ້ວ. ອໍ ສະຕິ່ງແຕກ ເກືອບຕາຍ ເກືອບເອົາບໍ່ທັນ. ຈົນແຕກເລີຍ. ແຕກແລ້ວ ໄປຮອດມຸກ. ອໍ ມີແຕ່ໄປໄຫວ້ ມັນໄປຊ້າໜ້ອຍໜຶ່ງນີ້ ແລ້ວຈົບເລີຍ. ໂອ້ຍເນາະ. ອ້າວ ແມ່ວ່າເປັນສະຕິ່ງຊ່ຳເທົ່າກໍເປັນ. ຢູ່ກໍເຈັບເອົາ ເຈັບໜາວສັ່ນໄຂ້ປຶບໆໆໆ. ແຕ່ວ່າເລື່ອງບາດແຜຍັງເປັນຄືເກົ່າເນາະ. ເປັນຄືເກົ່າແຫຼະ. ຕອນນີ້ໃສ່ຢາໂຕນີ້ ອັນຫາກໍໃສ່ໄດ້ 20 ຫຼອດເນາະ ແຕ່ວ່າຍັງບໍ່ຮູ້ວ່າຊິດີບໍ່ດີ ແຕ່ວ່າເຫັນໝໍເພິ່ນແນະນຳມາ ແຕ່ວ່າມັນ 10 ປີ 11 ປີແລ້ວ ບາດນີ້ມັນບໍ່ດີຈັກເທື່ອ ນີ້ ໃສ່ຢາໂຕນີ້ນະ. ວ່າຢາເຂົ້າແລ້ວ ແບບວ່າເຮົາແບບ ແຕ່ ຫັກມາແລ້ວກໍໃສ່ ໂດຍ ລ້າງບໍ່ ແປະ. ລ້າງແລ້ວກໍສີດ. ແຕ່ທີ່ຈິງນະ ເພິ່ນເວົ້າວ່າຢາອັນນີ້ຫັ້ນມັນເປັນຢາສີດເນາະ ແລ້ວບັດນີ້ບາງຄົນກໍເອົາມາໃສ່ບາດ ເຮົາກໍຫັກແບບນີ້ເນາະ ຫັກແບບນີ້ ຫັກແບບນີ້ ແລ້ວເຮົາກໍເອົາອັນສະແລງດູດ ດູດແລ້ວກໍສີດເຂົ້າບາດ. ໂອ້ ສີດແບບສີດໃສ່ບາດເລີຍ. ໂດຍ. ນຶກວ່າມາຊຸບໆໃສ່ ບໍ່ແມ່ນເນາະ ແບບສີດໃສ່ບາດເລີຍ. ໂດຍ. ໝົດປັນຍາແລ້ວກັບບາດກົດທັບນີ້. ອັນນີ້ເພິ່ນເອີ້ນບາດກົດທັບເນາະ. ບາດກົດທັບ. ອໍ. ບາດກົດທັບ. ເຮົາໄປຫາໝໍຫຼາຍທາງ ເພິ່ນກະ ເພິ່ນແນະນຳແນວໃດກະສ່ວນຫຼາຍ? ເພິ່ນກໍມີແຕ່ບອກວ່າໃຫ້ລ້າງໄປເລື້ອຍໆ ລ້າງໄປເລື້ອຍໆ ແລ້ວເຮັດໃຫ້ເນື້ອມັນງອກຂຶ້ນ ໃຫ້ເນື້ອມັນໂປ່ງຂຶ້ນ ແຕ່ວ່າເນື້ອມັນບໍ່ໂປ່ງຂຶ້ນຈັກເທື່ອ ແລະ ລ່າສຸດນີ້ກະມັນສຳລີເນາະ ແບບວ່າເວລາລ້າງຫາສຳລີມັນຫຼຸດເຂົ້າໄປໃນບາດເດ້ ໃນຮູບາດນະ ແລະ ມັນເອົາສຳລີອອກບໍ່ໄດ້ ແລະ ມັນຢ້ານມັນຕິດເຊື້ອ ກໍເລີຍພາໄປປາດໃໝ່ ໄປປາດຢູ່ ໂອ້ ໂຮງໝໍທະຫານ. ໄປປາດເອົາອີກ ເຈາະໃໝ່ອີກ. ໂດຍ. ໂອ້. ປຸງເຮົາຢູ່ໜັງ ແຕ່ວ່າຊີ້ນທາງໃນມັນບໍ່ອອກມາ. ຂໍອະນຸຍາດກ່ອນພີ່ນ້ອງເອີຍເນາະ. ກະຢູ່ແບບນີ້ແຫຼະຕະຫຼອດເນາະແມ່ເນາະ. ຢູ່ໄປແບບນີ້ແຫຼະຄືເກົ່າ. ແຕ່ກະໂອເຄຢູ່ພີ່ນ້ອງເອີຍເນາະ ເຮົາເຂົ້າມາຮອບນີ້ມາຢ້ຽມມາຢາມ ກໍຖືວ່າປ່ຽນແປງໄປຫຼາຍ ກໍດີໃຈນຳເນາະ. ເບິ່ງດູເບິ່ງຄລິບຂອງລູກ ບໍ່? ເບິ່ງທຸກຄົນຢູ່. ແຕ່ວ່າທາງສາວພິມນີ້ເປັນຈັ່ງໃດຈ້ະ ຊຸມື້ນີ້ເຮັດວຽກເຮັດງານຫຍັງເກາະ? ກໍຄືວ່າຫຼັງຈາກຖ່າຍຊ່ອງຢູທູບໄປສັກພັກແລ້ວກໍເນາະ ບັດນີ້ກໍໄປຫາເງິນນັ້ນແຫຼະ. ອໍ ຄືວ່າເຫັນເປີດຊ່ອງເປີດຫຍັງນຳບໍ່? ບໍ່. ດຽວນີ້ບໍ່ໄດ້ຖ່າຍນຳບໍ່? ເປີດແລ້ວ ບັດນີ້ກໍເລີຍບໍ່ມີເວລາໄປຖ່າຍຫຼາຍໆບ່ອນນະ ກໍເລີຍບໍ່ໄດ້ຖ່າຍຕໍ່ ບໍ່ໄດ້ເຮັດຕໍ່ແລ້ວ ແລ້ວກໍໂທລະສັບກໍບໍ່ໄດ້ໃຊ້ແລ້ວເດ້ ມັນ ເຟສບຸກຫັ້ນມີຄົນເຂົາແຮັກ ເຂົາແຮັກອັນເຟສຫັ້ນເນາະ ແລ້ວກໍໄປຢືມເງິນນຳຄົນນັ້ນຄົນນີ້ຫັ້ນນະ ແລະມີພີ່ນ້ອງຫັ້ນໂອນເງິນມາໃຫ້ 600,000 ກີບ ແຕ່ເຊິ່ງເຟສບຸກອັນຂ້ອຍຫັ້ນໂດນແຮັກໄປແລ້ວຫັ້ນເດ້. ອໍ ແລ້ວກໍມີຄົນອື່ນເອົາໄປ. ໂດຍ. ແລ້ວເອົາເຟສບຸກເຮົານີ້ໄປແຊັດໄປຢືມເງິນຜູ້ນັ້ນຜູ້ນີ້. ແມ່ນ. ແລະຕອນນີ້ກໍຄືບໍ່ໄດ້ໃຊ້ເຟສບຸກ ແລ້ວກໍບໍ່ໄດ້ໃຊ້ໂທລະສັບແລ້ວ. ຄືບໍ່ໄດ້ໃຊ້ຫຍັງເລີຍຕອນນີ້ນະ. ແມ່ນ ມີແຕ່ໃຊ້ເບີໂທແບບໂທໂດຍຕົງຫັ້ນນະ. ອໍ. ແມ່ນ. ແລະຫຼັງຈາກນັ້ນກໍໄປເຮັດວຽກເນາະ ໄປເປັນເດັກເສີບໃນຮ້ານອາຫານນັ້ນແຫຼະ. ໂດຍ ໂດຍ. ໂດຍ. ແລ້ວບັດນີ້ກະ ຫຼັງຈາກນັ້ນກະໄປເຈີອັນຜູ້ທີ່ຄົບກັນຫັ້ນແຫຼະ ເພິ່ນກໍເລີຍມາຊ່ອຍຕໍ່ເຕີມເຮືອນ. ອໍ ເຮືອນ ອັນນີ້ກໍບໍ່ແມ່ນວ່າເຮັດເອງ ບໍ່ແມ່ນວ່າຫາເງິນເຮັດເອງ. ໂຕນີ້ນະ ຄືໂຕເກາະ ໂຕຕໍ່ເຕີມອົງນີ້ ແຕ່ວ່າເອົາງ່າຍໆ ຄືທາງເອື້ອຍນີ້ມີຄອບຄົວແລ້ວແມ່ນບໍ່? ແມ່ນ ແມ່ນ. ອໍ. ກໍເລີຍ ເພິ່ນກໍເລີຍມາຊ່ອຍ. ອໍ. ກໍມີແຕ່ຜູກແຂນນ້ອຍທຳມະດາກ່ອນເນາະ. ບໍ່ມີເງິນເລີຍ. ແຕ່ເງິນຜູກແຂນນ້ອຍກໍພໍດີໄປໂປະກັບໄສ້ຕິ່ງ. ບໍ່ວ່າກັນໂຕນີ້ພີ່ນ້ອງເນາະ ມີຄອບຄົວເຮົາກໍມາເຮັດມາສ້າງມາຫາຊ່ອຍກັນເນາະ. ໂດຍ. ພີ່ນ້ອງເອີຍ ກະດີແລ້ວທີ່ວ່າມາດູແລແມ່ຊ່ອຍກັນນີ້ແຫຼະເນາະ ເຮົາກໍຜູ້ດຽວແມ່ນບໍ່ແຫຼະເນາະ. ເຮົາກໍຖືວ່າເພິ່ນກໍນັ້ນຢູ່ເດ້ຊະເນາະ ເພິ່ນເຮັດວຽກຫຍັງຊະ? ເພິ່ນເປີດຮ້ານແປງລົດຈັກທຳມະດານີ້ແຫຼະ. ໂອ້ ເພິ່ນມີຮ້ານສ້ອມແປງລົດບໍ່? ໂດຍ. ໂອ້ ແຕ່ວ່າມັນກໍເປັນຮ້ານນ້ອຍໆທີ່ໄປເຊົ່າດິນເຂົາເປີດ. ອໍ ແຕ່ບໍ່ແມ່ນແບບວ່າເປັນດິນຂອງຕົວເອງຫັ້ນນະ. ອໍ ແບບວ່າເຮົາໄປເຊົ່າດິນເພິ່ນ ແລ້ວກໍເຮັດຮ້ານຢູ່ໃນຫັ້ນ. ໂດຍ. ອໍ ຢູ່ໃນຕົວເມືອງບໍ່ ຫຼືວ່າແນວໃດ? ຢູ່ໃນເສັ້ນ A1 ແຫຼະ ຢູ່ໃນແຄມທາງນີ້ແຫຼະ. ໂດຍ. ມັນກໍຈະມີລູກຄ້າເຂົ້າເລື້ອຍໆແດ່ເນາະ. ກໍພໍໄດ້ຢູ່ ແຕ່ວ່າສ່ວນຫຼາຍກໍໄດ້ແຕ່ລູກຄ້າເກົ່ານະ ແຕ່ວ່າລູກຄ້າໃໝ່ໆເພິ່ນກໍບໍ່ຄ່ອຍໄດ້ເຂົ້າ ເພາະວ່າມັນເປັນ ອໍ ເພິ່ນເປັນຊ່າງ. ໂດຍ ມັນເປັນແຄມທາງທີ່ຄົນຜ່ານໄປຊື່ໆນະ. ອໍ. ແຕ່ວ່າແຖວຫຼັກ 7 ຫຼັກ 8 ນີ້ຊິລູກຄ້າຫຼາຍເນາະ ແຕ່ວ່າເຊິ່ງຄ່າເຊົ່າມັນກໍຊິແພງ ແລ້ວກໍເລີຍສູ້ບໍ່ໄຫວ ກໍເລີຍ ໂດຍ ຄ່າເຊົ່າມັນກໍຈະແພງເນາະ. ແມ່ນ ບ່ອນລູກຄ້າຫຼາຍຫັ້ນນະ. ເອົາ ສາ ຍິນດີນຳທາງສາວພິມເພິ່ນເນາະ ກະບໍ່ໄດ້ມາດົນນານເຕີບ ກະເອົາ ຖາມຂ່າວຖາມຄາວເປັນທຳມະດາເນາະ. ກະຍິນດີນຳທີ່ວ່າມີການປ່ຽນແປງໃນທາງທີ່ດີໄປ ທີ່ເຮົາກະດີໃຈນຳເນາະ. ດີໃຈນຳເພິ່ນ ພີ່ນ້ອງເອີຍ ມາກະເຫັນການປ່ຽນແປງໄປຫຼາຍ. ອັນນີ້ເຮັດໄດ້ແຕ່ດົນ ເຮັດແຕ່ດົນບໍ່ນີ້ ທີ່ວ່າກໍ່ອອກນີ້? ປະມານ 3 ເດືອນແຫຼະ. ອໍ 3 ເດືອນ ຖືວ່ານັ້ນຢູ່ໄດ້ຊະເນາະ. ກໍຕໍ່ເຕີມອອກຈາກໂຕນີ້ ເຮືອນທີ່ວ່າທາງ ແມ່ ທັງແມ່ແກ້ວກັບພໍ່ສຸກສະຫວັນ ໂຕນີ້ ໂຕນີ້ແມ່ນບໍ່? ໂຕນີ້ ໂຕນີ້ ໂດຍ ໂຊນໂຕນີ້ເນາະ ແມ່ນເບິດເລີຍແມ່ນບໍ່ໂຕນີ້? ໂດຍ ອໍ ກໍເພິ່ນມາສ້ອມແຊມກັບກະໂຫຼກັບອັນ ອໍ ກໍ່ຝາທາສີ ໂດຍ ໂດຍ ແລ້ວກໍມາ ນີ້ກໍຕໍ່ອອກຈາກນີ້ເລີຍ ເປັນຫຼັງຍຸກຂຶ້ນອີກນະ ບໍ່ແລ້ວກັນເນາະ. ໂດຍ ຖືວ່າໂຕນັ້ນເປັນຫຼັງໃຫຍ່ບັດນີ້ເນາະ. ໂດຍ ໂຕນັ້ນມັນຊິສູງກວ່າເລີຍເນາະ. ໂດຍ ຖືວ່າກວ້າງກວ່າເກົ່າວ່າຊັ້ນຊະ. ເຮົາກໍຫາເງິນຫາຄຳໄດ້ ເຮົາກໍກໍ່ຕໍ່ເຕີມອອກໃຫ້ມັນກວ້າງ ຫຼືວ່າໃຫ້ມັນສະດວກສະບາຍຫັ້ນແຫຼະເນາະ. ໂດຍ ແຕ່ວ່າລາວຕອນໃດສະ ຊ່ວງລາວອັນ ລາວຊິເອີ້ນວ່າ ເອີ້ນວ່າເປັນອ້າຍ ທາງອ້າຍເພິ່ນຫັ້ນນະ. ເລີກວຽກບໍ່? 5 ໂມງ. 5 ໂມງບໍ່? 5 ໂມງ 5 ໂມງປາຍ. ເພິ່ນກໍມານອນພັກຢູ່ນີ້ບໍ່ ຫຼືວ່າແນວໃດ? ເພິ່ນກໍໄປໆມາໆ ບາງເທື່ອເພິ່ນກໍນອນຢູ່ຮ້ານ ບາງເທື່ອເພິ່ນກໍນອນຢູ່ນີ້. ອໍ ວ່າໄດ້ກໍຄືໂຕທີ່ເຮົາກໍ່ນີ້ ກໍຄືເປັນຫ້ອງເປັນຫຍັງແຍກຕ່າງຫາກເລີຍແມ່ນບໍ່? ຄິດວ່າທີ່ກໍ່ອອກໄປນີ້ ຄິດວ່າຢາກໃຫ້ແມ່ເພິ່ນນອນຫ້ອງນີ້ ເພາະວ່າເວລາແມ່ເພິ່ນອັນນັ້ນອັນນີ້ນະ ມັນກໍສົ່ງກິ່ນເນາະ. ມັນແບບວ່າພວກເຮົາກໍຢູ່ໃກ້ໆນີ້ ມັນກໍລົບກວນຢູ່ຫັ້ນນະ. ກໍຂໍອະນຸຍາດເນາະ. ໂດຍ ແລ້ວບັດນີ້ ໂດຍ ຫັ້ນກໍເລີຍຄວາມຕັ້ງໃຈນະ ກໍຄືຢາກໃຫ້ແມ່ເພິ່ນອອກໄປນອນຢູ່ນອກຫ້ອງນັ້ນ. ອໍ ແຕ່ເຊິ່ງມັນກໍຍັງບໍ່ແລ້ວ. ກໍຖືວ່າ ໂດຍ ຕາມທີ່ເຮົາເຂົ້າມານີ້ກໍຖືວ່າໂອເຄຢູ່ພີ່ນ້ອງ. ໂດຍ ຖືວ່າບາງໝ່ອງບາງບ່ອນນີ້ກໍມັນຈະໜັກກວ່ານີ້ກໍມີ. ແມ່ນໆ ອັນນີ້ຖືວ່າດູແລຄວາມສະອາດໄດ້ດີຢູ່. ໂດຍ ບາງໝ່ອງບາງບ່ອນນີ້ກໍເຮົາເຂົ້າໄປ ແຕ່ວ່າຄົນທີ່ວ່າເປັນລັກສະນະແບບຊີ້ນະ ໂດຍ ມັນກໍຊິແຮງກວ່ານີ້ກໍມີ. ອັນນີ້ກໍມັນກໍຂຶ້ນຢູ່ກັບເຮົາ ຄວາມດູແລຂອງເຮົາເນາະ. ໂດຍ ພີ່ນ້ອງກໍຖືວ່າອັນນັ້ນໂອເຄຢູ່ ນີ້ກະມີຄອບຄົວແລ້ວເນາະ. ແຕ່ດົນແລ້ວບໍ່ ເຈົ້າຊິເອົາຄອບຄົວນີ້? ເຮົາກໍໄດ້ 9 ເດືອນ. ອໍ ຮູ້ຈັກກັນເດືອນກຸມພາເນາະ. ອໍ ເດືອນນີ້ມັນເດືອນ 8-9 ເດືອນ. ເດືອນນີ້ເປັນເດືອນ 10. ກະດີແລ້ວພີ່ນ້ອງເນາະ ມາເຮັດມາສ້າງ ຊ່ອຍເຮັດຊ່ອຍຫາຊ່ອຍກັນເນາະ. ເອົາ ກະມີແຕ່ຖາມໄຖ່ເທົ່ານັ້ນແຫຼະເນາະ. ທາງເຮົາມາມື້ນີ້ກະພໍດີ ທາງບ່າວແສນມາມື້ນີ້ກະຊື້ເຂົ້າເນາະ ຊື້ເຂົ້າພີ່ນ້ອງມາໃຫ້ ກະເປັນທາງແມ່ແກ້ວ ພໍ່ສຸກສະຫວັນນັ້ນແຫຼະເນາະ. ໂດຍ ກະຖືວ່າເພິ່ນໄດ້ອັນບໍ່ ໄດ້ຕິດຕໍ່ອີ່ຫຍັງກັນຢູ່ບໍ່? ຊຸມື້ນີ້ ບໍ່ໄດ້ຕິດຕໍ່ຫາເພິ່ນເລີຍ ເພາະວ່າໜຶ່ງເນາະ ໂທ ບໍ່ມີໂທລະສັບເນາະ. ບໍ່ ໂທລະສັບນັ້ນກະຍັງໃຊ້ໄດ້ຢູ່ ແຕ່ວ່າຍັງບໍ່ໄດ້ໄປເຮັດອັນເຟສບຸກໃໝ່ ເພາະເຟສບຸກກະໂດນແຮັກໄປແລ້ວ. ເຮົາຕ້ອງໄດ້ຕັ້ງໃໝ່ເນາະ. ໂດຍ ໂດຍ ອໍ ແລ້ວບັດນີ້ ນີ້ແຫຼະ ເພິ່ນກະຍັງຄິດຮອດຄິດເຖິງ ແລ້ວກະຢາກໃຫ້ມາຢ້ຽມຢາມເບິ່ງພີ່ນ້ອງເອີຍເນາະ ວ່າເປັນຈັ່ງໃດຫັ້ນນະ. ກະບໍ່ໄດ້ມີໃຜເຂົ້າມາຖ່າຍ ຫຼືວ່າອັບເດດເບິ່ງເລື່ອງລາວຊີວິດເຮົາ ຫຼັງຈາກທີ່ວ່າເຮົາຊົດຊ່ອຍເບິດແລ້ວ ກະຄືວ່າແຫຼະ ກະດົນໆຈັ່ງໄດ້ມາພີ່ນ້ອງເອີຍ. ຄຳວ່າເພິ່ນໃຫ້ມາເຮົາກໍມາ ຄືບ່າວແສນນີ້ແຫຼະ ເພິ່ນມີໂອກາດເພິ່ນໃຫ້ມາຢ້ຽມກໍມາຢ້ຽມເນາະ. ຈຸດປະສົງທີ່ເຮົາເຂົ້າມາມື້ນີ້ກໍຄືຊື້ເຂົ້າມາໃຫ້ເນາະ ແລ້ວກໍມີເງິນເລັກໆນ້ອຍໆທີ່ຈະມອບໃຫ້ຢູ່ເນາະ ມື້ນີ້ພີ່ນ້ອງເອີຍ. ມີແຕ່ຊິໄປຍໍເຂົ້າມາໃຫ້ກ່ອນເນາະ. ໄປ ສ່ຳນັ້ນແຫຼະພີ່ນ້ອງເອີຍ ຖາມໄຖ່ກະຖືວ່າທາງແມ່ເພິ່ນກະປົກກະຕິຄືເກົ່າ ແບບວ່າມີແຕ່ອັນເລື່ອງບາດແຜຫັ້ນແຫຼະເນາະ ທີ່ຍັງແບບວ່າຕ້ອງໄດ້ໃສ່ຢາຕະຫຼອດເນາະ. ແພມເພີດຄືເກົ່າ. ເພາະວ່າຄືວ່າແຫຼະ ໂຕນີ້ນະ ມັນໃຊ້ເງິນຕະຫຼອດເລີຍໂຕນີ້ເນາະ. ແຕ່ໂຕນີ້ກະຢາກເວົ້າແບບຕົງໆຫັ້ນເນາະ ແບບວ່າ ຄືອ້າຍເພິ່ນເຂົ້າມານີ້ 7-8 ເດືອນນີ້ເນາະ. ຕອນທຳອິດຫັ້ນ ເພິ່ນມາເບິ່ງສະພາບແມ່ ກະເພິ່ນກະຄິດວ່າອີ່ຕົນສົງສານເນາະ ເພາະວ່າຜູ້ຍິງຫາເງິນຄົນດຽວ ແລະລ້ຽງແມ່ ເພາະວ່າໄປເຮັດວຽກຫາແຕ່ 5 ໂມງຫາ 12 ໂມງກາງຄືນ ຫຼື ບ່າຍໂມງ ບາງເທື່ອຮອດເຮືອນເນາະ. ໂດຍ ບາດນີ້ພໍເພິ່ນເຂົ້າມາແລ້ວກະເພິ່ນກະຄິດວ່າບໍ່ຢາກໄຫວນະ ກະບໍ່ຮູ້ວ່າຊິໄປກັນລອດສ່ຳໃດເນາະ. ພໍເພິ່ນກະເວົ້າວ່າ ຕອນທຳອິດທີ່ເພິ່ນມາລົມກະເພິ່ນກະຄິດວ່າ ກະບໍ່ໄດ້ຄິດວ່າຄ່າໃຊ້ຈ່າຍຂະໜາດນີ້ເນາະ. ບາດນີ້ພໍເພິ່ນລອງມາເບິ່ງຕົວຈິງແລ້ວເນາະ ກະຄືວ່າເປັນແບບນີ້ແຫຼະ. ແລະບາດນີ້ທຸກເທື່ອທີ່ເອົາເງິນໄປຊື້ແພມເພີດກັນນີ້ກະ 7 ແສນ 8 ແສນ ລ້ານ ແລ້ວບາດນີ້ເພິ່ນກະເຫັນເພິ່ນເວົ້າຢູ່ວ່າ ຈັກຊິໄຫວສ່ຳໃດຫັ້ນນະ. ແຕ່ວ່າໂຕນີ້ເຮົາ ຕອນເພິ່ນເຂົ້າມາແລກໆກະຄຸຍກັນຢູ່ເນາະ. ແມ່ນ ກະທີແລກກະເວົ້າກັນຢູ່ວ່າ ກະແມ່ເພິ່ນໃຊ້ແພມເພີດອີ່ຫຍັງຫັ້ນນະ. ແລ້ວບາດນີ້ເພິ່ນກະຄິດວ່າເພິ່ນຊິໄຫວ ແລ້ວນີ້ພໍເຂົ້າມາແລ້ວ ແລ້ວກໍ ເພາະວ່າຄ່າໃຊ້ຈ່າຍຕົວນີ້ເຮົາກໍມັນຕ້ອງຕະຫຼອດເນາະ. ໂດຍ ເດືອນໜຶ່ງນີ້ເບິດປະມານເທົ່າໃດ? 3 ລ້ານ. 3 ລ້ານ. ອໍ ທັງແພມເພີດ ທັງແຜ່ນປູນ. ໂອ້ ບັດນີ້ທາງສາວພິມບັດຕ້ອງໄດ້ເຮັດວຽກເຮັດງານ ເຮັດຕະຫຼອດເນາະ. ຄືເກົ່າ ແຕ່ວ່າແຕ່ຕອນທາງອ້າຍເພິ່ນຍັງບໍ່ໄດ້ຄົບກັບອ້າຍເພິ່ນນີ້ ກະທາງເອື້ອຍນະໄປເຮັດງານຫຍັງເກາະ? ໄປເປັນເດັກເສີບຢູ່ຮ້ານ ອໍ ປິ່ນງົວ. ໂດຍ ໄປ ພໍໄດ້ໃຊ້ຈ່າຍຢູ່ໃນຫັ້ນເນາະ. ໄດ້ເດືອນໜຶ່ງນະ 2 ລ້ານ. ອໍ ຕອນໄປເຮັດວຽກຫັ້ນນະ ໄດ້ເດືອນໜຶ່ງ 2 ລ້ານ ແລ້ວກໍເຮົາກໍມາອາໄສຕິບນຳທີ່ວ່າ ຖືວ່າຄ່າໃຊ້ຈ່າຍນີ້ແບບສູງ ແລ້ວກໍຕ້ອງຈຳກັດ ຕ້ອງແບບບໍລິຫານເງິນໃຫ້ແບບນັ້ນແນວແນ່ອີກເນາະ ບໍ່ໄດ້ກໍເນາະ ເຂົ້າໄປໃຊ້ຟຸມເຟືອຍນີ້ບໍ່ໄດ້ເນາະ. ກິນນັ້ນໄດ້ກິນແກງດອກໝາກໂບກເຊົ້ານີ້. ອໍ ທີ່ເພິ່ນ ມີເງິນເທົ່າໃດກໍຕ້ອງມາ ຕ້ອງຕົວນີ້ເປັນຫຼັກຊະກ່ອນເນາະ. ທີ່ເພິ່ນເຂົ້າມາກໍຄືວ່າກໍດີຂຶ້ນຢູ່ເນາະ ເພິ່ນກໍຕໍ່ເຕີມທາງນອກນີ້ຊ່ອຍເນາະ ແລ້ວກໍບັດນີ້ມັນມາໜັກຕົວນີ້ເດ້ ແບບຈ່າຍສອງສາມມື້ລະອອກ ສອງສາມມື້ລະອອກນະ ແລະເພິ່ນຊິບໍ່ໄຫວຕົວນີ້ເພິ່ນວ່າ ເພາະວ່າເພິ່ນບໍ່ໄຫວຕົວນີ້ ແຕ່ວ່າເຮົາກໍຄິດວ່າ ຖ້າບໍ່ໄຫວກໍທຳໃຈແຫຼະເນາະ ກໍແລ້ວແຕ່ຮອດ ບາດນີ້ເພິ່ນກໍ ກໍຕອນນີ້ກໍຖືວ່າເພິ່ນກໍນັ້ນໄດ້ລະວ່າເນາະ ກໍຂໍສູ້ໆໄປຫັ້ນແຫຼະເນາະ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ກໍດ້ວຍແຕ່ລຳພັງເຮົາຄົນດຽວກໍມັນກໍ ໂອ້ ບໍ່ໄຫວເດ້ເນາະ ຫາເງິນຫາຄຳກໍບໍ່ໄຫວ ກໍຕ້ອງສູ້ໄປຫັ້ນແຫຼະເນາະ ແຕ່ວ່າກໍມີຜູ້ມາຊ່ອຍອີກແຮງໜຶ່ງ ກໍຖືວ່າເບົາໄປອີກເນາະ ກໍຖືວ່າຊ່ອຍກັນໄປເນາະ. ເອົາໄປຢູ່ເລັກນ້ອຍ ມັນຊິລອດຮອດໃສບໍ່ຮູ້ ແຕ່ວ່າ ແຕ່ວ່າກໍເພິ່ນກໍນັ້ນຢູ່ ກໍຖືວ່າໄດ້ມານີ້ແຫຼະ ໄດ້ເກາະຕໍ່ເຕີມເພິ່ນເນາະ ກໍຖືວ່ານັ້ນຢູ່ເນາະ ເພິ່ນກໍ ແຕ່ກໍບໍ່ຕິເພິ່ນຕິໂຕເນາະ ເພາະວ່າແບບວ່າຄ້າຍໆເຂົ້າມາປຶບແລ້ວມາຮັບພາລະແບບນີ້ ເປັນໃຜໃຜກໍຄືວ່າ ແຕ່ວ່າກໍຄຸຍກັບເພິ່ນຢູ່ ຕອນທີ່ເຮົາຄຸຍກັນ ຄົບກັນ ກໍບອກເພິ່ນຢູ່ເນາະ ບອກຢູ່ ແຕ່ ເປັນອັນນັ້ນອັນນີ້ເນາະ ຄິດວ່າຊິໄຫວ ບັດນີ້ເຂົ້າມາແລ້ວບໍ່ໄຫວ ບັດນີ້ຫັ້ນກໍເລີຍວ່າ ກໍບໍ່ເປັນຫຍັງ ໃນອະນາຄົດເຖິງວ່າຊິບໍ່ມີອີກຫັ້ນນະ ແບບບໍ່ມີຄູ່ຄອງບໍ ຫຼືວ່າຊິມີກໍແລ້ວແຕ່ບຸນວາສະໜາເນາະ. ກໍເອົາສູ້ຊົນໄປນຳກັນກ່ອນນີ້ແຫຼະເນາະ. ໂດຍ ລຳບາກຈັ່ງໃດກໍພາກັນສູ້ໄປນຳກັນນີ້ແຫຼະເນາະ ບໍ່ຢາກໃຫ້ເປັນປານໃດແຫຼະເນາະ. ເອົາຊະພີ່ນ້ອງເອີຍ ມີແຕ່ຕິດຕາມເບິ່ງນຳກັນໃໝ່ເນາະ ມີແຕ່ຊິໄປພຸ້ນແຫຼະບາດນີ້ເນາະ ໄປເອົາເຂົ້າຊະກ່ອນເດີສາວພິມ. ໂດຍ ພີ່ນ້ອງເອີຍ ເອົາໄມຊະກ່ອນ. ໄປ ດຽວເຮົາຊິໄປຍໍເຂົ້າມາກ່ອນພີ່ນ້ອງເອີຍ. ກຳລັງນັ້ນເພິ່ນກັນເນາະ. ໂຕ ພີ່ນ້ອງເອີຍ ຂ້າງໃນກໍດີເນາະ. ໂອ້ ນ້ຳເພິ່ນກໍບັກຫຼາຍ ໂອ້ ບານພັບເພິ່ນກໍໃສ່ແບບນັ້ນເລີຍ ສີບໍ່? ສີບານພັບ. ກໍຖືວ່າກວ້າງເຕີບເລີຍເນາະ ມາເບິ່ງທາງນອກເລີຍກັນເນາະ. ມັນຍາວເດ້ວ່າຊັ້ນຕິ ແຕ່ວ່າສວນກ້ວຍສວນຫຍັງເພິ່ນກໍເຕັມເລີຍເນາະ. ດິນກວ້າງເລີຍເນາະ. ຮະ? ດິນເພິ່ນເອງບໍ່? ດິນ ແມ່ນໆ ດິນເພິ່ນ ດິນເພິ່ນເອງນີ້. ຕອນແລກນີ້ຄິດວ່າເຂົ້າມານີ້ແມ່ນບໍ່ວ່ານະ ຫຼືວ່າທາງອ້າຍເພິ່ນກະຖືວ່າພໍຫາເງິນຫາຄຳໄດ້ຢູ່ເນາະ ຈັ່ງສາມາດເຮັດໄດ້ຂະໜາດນີ້ກະຖືວ່າ ຕໍ່ເຕີມມາອີກເນາະ. ຖືວ່ານັ້ນຢູ່ພີ່ນ້ອງເອີຍເນາະ ເບິ່ງແລ້ວກະ ໂຕ ແບກໄປໄດ້ບໍ່? ໄດ້ບໍ່? ໄດ້ຢູ່ດອກ ມາ ໂຕ ພີ່ນ້ອງເອີຍເນາະ ເຂົ້າສານກະສອບໜຶ່ງທີ່ເຮົາຈະມອບໃຫ້ທາງອັນສາວພິມເພິ່ນ ແຕ່ວ່າອີກສອບໜຶ່ງນີ້ ຖ້າລຸ້ນເບິ່ງ ວ່າຈະເປັນຂອງໃຜເນາະ ວ່າຈະເປັນຂອງໃຜນະ. ແຕ່ວ່າທີ່ເຮົາຊື້ມາມື້ນີ້ກະມີແຕ່ມີເຂົ້າກັບຊິເອົາເງິນຫັ້ນມອບໃຫ້ເພິ່ນຫັ້ນນະ ທາງສາວພິມເພິ່ນ ພີ່ນ້ອງເອີຍເນາະ. ກໍໂຕ ໄຫວກໍຕ້ອງໄຫວເດ້ໂຕນີ້. ໂອ້ຍ ນຳກັນ ເຈົ້າກໍຈັບກ້ອງແຫຼະ. ໂຕ ໃສ່ ບໍ່ທັນໄວ້ບໍ່? ປ້າໄປໃສ່ໜ້ອຍ ເອົາໄວ້ໄດ້ບໍ່? ໄດ້ບໍ່? ໂດຍ ບໍ່ຕົກບໍ່? ໄດ້ຢູ່ດອກເນາະ. ເຂົ້າ 50 ໂລ ພີ່ນ້ອງເອີຍເນາະ. ຊື້ມາໃຫ້ ໂທ້ ໄປ ເຂົ້າໄປພຸ້ນກໍໄດ້. ຝົນຢຸດຕົກກໍຄືຮ້ອນແລ້ວເດ້ເນາະ. ຝົນຢຸດຕົກກໍຄືຮ້ອນ. ນ້ຳກິນເດີ. ໂດຍ ໂດຍ. ຕອນແລກນະເຂົ້າມາໂລດ ແມ່ນຢູ່ບໍ່ເນາະບາດນີ້ວະ ຊິກັບໄປອີກ. ແລ້ວຊິຖອຍໄປແລ້ວແຫຼະ ແນມເບິ່ງຄືນະວ່າ ແນວບໍ່ໄດ້ເຂົ້າມາດົນ ມັນມີການປ່ຽນແປງ ຄືຢາກລົງເດ້ເນາະ. ໂດຍ ເບິ່ງກ່ອນພີ່ນ້ອງເອີຍ ທາງແມ່ເພິ່ນກໍໃຫ້ມາຢ້ຽມຢາມເບິ່ງ ເປັນຈັ່ງໃດວ່າຊັ້ນນະ. ບໍ່ໄດ້ມາແຕ່ດົນ ວ່າເຮືອນຊານກໍຖືວ່າຈົນແລ້ວເບິດເນາະ ທີ່ວ່າຕໍ່ເຕີມໃຫ້ກໍ 2 ລ້ານນີ້ແຫຼະພີ່ນ້ອງເອີຍເນາະ. ຢ້ານບໍ່ຄົບ ອັນນັ້ນບໍ່ແມ່ນຫຍັງດອກທີ່ວ່າຈະນັບ. ອັນກິນຢູ່ມັນກໍໄຄແຕ່ຢູ່ ແມ່ວ່າຂໍອົດໄດ້ ອັນນີ້ເດ້ຈຳເປັນນະ ໝົດແລ້ວໄດ້ຊື້ໂລດ. ຕ້ອງໄດ້ໃສ່ນ້ຳເກືອຕະຫຼອດ. ໃສ່ຕະຫຼອດ ລ້າງຄູ່ມື້. ຊິມອບເງິນໃຫ້ທາງສາວພິມເພິ່ນກ່ອນພີ່ນ້ອງເອີຍເນາະ. ເອົາເດີແມ່ເດີ ເງິນຈຳນວນນີ້ເນາະ 2 ລ້ານພີ່ນ້ອງເອີຍ ແລ້ວກະກັບອັນເຂົ້າກະສອບໜຶ່ງທີ່ວ່າແສນຊື້ມາ ກະເປັນເງິນຂອງທາງແມ່ແກ້ວ ພໍ່ສຸກສະຫວັນຄືເກົ່າເດີເນາະ 2 ລ້ານ ມອບໃຫ້ທາງສາວພິມ. ຖ່າຍຮູບເລີຍໜຶ່ງ. ໂອເຄ ທາງເງິນຂອງທາງແມ່ແກ້ວ ພໍ່ສຸກສະຫວັນ ພີ່ນ້ອງເອີຍ ເພິ່ນກໍໃຫ້ມາຢ້ຽມມາຢາມ ແລ້ວກໍຊື້ເຂົ້າມາໃຫ້ນຳເນາະ. ມີແຕ່ວ່າໃຫ້ທາງແມ່ເພິ່ນເນາະ ຂອບຄຸນຂອບຄຸນເພິ່ນແດ່ພີ່ນ້ອງເອີຍ. ກະທາງແມ່ເພິ່ນກໍຍັງຄິດຮອດຄິດເຖິງ ຍັງເບິ່ງແຍງຢູ່ພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນຫຼາຍໆ. ມີແຕ່ໃຫ້ທາງເອື້ອຍເພິ່ນຂອບຄຸນຂອບຄຸນທາງແມ່ເພິ່ນແດ່ເນາະ. ອັນຂອບມົກຂອບໃຈນຳພໍ່ສຸກສະຫວັນ ແລະກະແມ່ແກ້ວເນາະ ທີ່ວ່າຍັງບໍ່ລືມລູກຄົນນີ້ເນາະ ແລະກະລູກກະຍັງບໍ່ລືມພໍ່ແລະແມ່ ຫາກແຕ່ວ່າບໍ່ໄດ້ຕິດຕໍ່ຫາເນາະ. ໂດຍ ແລ້ວບັດນີ້ລູກກະຊິເອົາເງິນໂຕນີ້ກະໄປອັນແປງໂທລະສັບ ແລ້ວກະຊິໄດ້ຕັ້ງເຟສບຸກເນາະ ຊິໄດ້ຕິດຕໍ່ຫາພໍ່ກັບແມ່. ໂດຍ ໂດຍ. ແລ້ວກະຂໍໃຫ້ພໍ່ກັບແມ່ກະມີສຸຂະພາບແຂງແຮງ ທຳມາຫາກິນລວຍໆຂຶ້ນໄປເນາະ ພົບແຕ່ສິ່ງດີໆເນາະ. ສາທຸ. ໂດຍ ໂດຍ ສາທຸເນາະ. ເອົາ ດີໃຈນຳທາງສາວພິມ ແລ້ວກະທາງແມ່ເດີເນາະ ທີ່ວ່າມາຢ້ຽມມາຢາມ ກະມີການປ່ຽນແປງພີ່ນ້ອງເອີຍ. ມີແຕ່ສ່ຳນັ້ນແຫຼະເດີສາວພິມເດີ. ໂດຍ ທາງເຮົາກະຊິໄດ້ກັບບາດນີ້ພີ່ນ້ອງເອີຍເນາະ ອາດຊິໄປວຽກທາງອື່ນຕໍ່ຫັ້ນແຫຼະ. ຊິໄດ້ໄປມອບເຂົ້າ ມອບເຂົ້າຄືກັນ ຊື້ເຂົ້າມາສອງກະສອບ ເໝືອນແຕ່ວ່າໄປອີກຄອບຄົວໜຶ່ງເນາະ. ດົນໆກໍໄດ້ມາເທື່ອໜຶ່ງພີ່ນ້ອງເອີຍເນາະ ຈັກມື້ໃດອີກແລ້ວບາດນີ້ເນາະ. ເອົາ ອັນດີເຊົາໄວໆເດີແມ່ເດີ. ໂດຍ ຢູ່ດີມີແຮງແມ່. ໂດຍ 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 ໂດຍແມ່. ໄປເດີສາວພິມເດີ. ໂດຍ ຂອບອົກຂອບໃຈຫຼາຍໆເນາະ. ໂດຍ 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 ຂອບໃຈຫຼາຍໆເນາະ. ທາງເຮົາກໍຈະກັບກ່ອນພີ່ນ້ອງເອີຍເນາະ. ດີໃຈນຳສາວພິມເພິ່ນມື້ນີ້. ໄປເນາະ ອອກໄປຂ້າງນອກພຸ້ນແຫຼະ. ເອົາ ພີ່ນ້ອງເອີຍເນາະ ປະມານນີ້ ເຮືອນຊານເພິ່ນກະ ໂຫ ສິນຄ້າເພິ່ນກະຫຼາຍໆເດ້ພີ່ນ້ອງເອີຍເນາະ. ເອົາ ມີແຕ່ສ່ຳນັ້ນແຫຼະພີ່ນ້ອງເອີຍເນາະ ທາງບ່າວແສນກໍຈະໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ. ກ່ອນອື່ນກະຂອບຄຸນຂອບຄຸນທາງແມ່ແກ້ວ ພໍ່ສຸກສະຫວັນເນາະ ທີ່ວ່າໄດ້ຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ຊື້ເຂົ້າຊື້ນ້ຳ ແລ້ວກະຈຳນວນເງິນໃຫ້ທາງສາວພິມພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນເດີເນາະ ສຸກກາຍສຸກໃຈ. ສຳລັບຄລິບນີ້ກະຈະໄດ້ຂໍລາໄປກ່ອນເນາະ ຜິດພາດຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ສຳລັບມື້ນີ້ລ່ຳລາໄປແລ້ວເນາະ ສະບາຍດີເດີ ພີ່ນ້ອງເດີ.